ສະຫວັດດີພໍ່ແມ່ພີ່ນ້ອງ ອາວອາ ປ້າລຸງ ອາວາ ນ້າສາວ ໝູ່ຄູ່ເບິດສູ່ຜູ້ສູ່ຄົນເນາະ. ມື້ນີ້ສາວນິງກໍໄດ້ມີໂອກາດເນາະ ມາອັດຄລິບ ເປັນມື້ທີ່ວ່າງເນາະ ປົກກະຕິກໍບໍ່ຄ່ອຍວ່າງ ປົກກະຕິກໍຢູ່ກັບໄຮ່ກັບສວນ ຢູ່ກັບນາເນາະ. ມື້ນີ້ກໍໄດ້ມີໂອກາດທີ່ວ່າມາອັດຄລິບໃຫ້ພໍ່ແມ່ພີ່ນ້ອງເບິ່ງເນາະ. ສາວນິງກໍຊິພາໄປເບິ່ງບັນຍາກາດເນາະ ບັນຍາກາດຂອງນາສາວນິງຫັ້ນແຫຼະ. ເຫັນໜ້າສາວນິງກໍຢ່າຟ້າວຕົກໃຈເດີ ໜ້າສົດຂອງສາວນິງ ສາວນິງຕື່ນແຕ່ເຊົ້າໂພດເນາະ. ໄປເດີ ສາວນິງພາໄປເບິ່ງ. ນີ້ກໍຊິເປັນບັນຍາກາດນາສາວນິງເນາະ. ສາວນິງກໍໄດ້ດຳມາປະມານສາມມື້ເນາະ. ສາວນິງຈ້າງຄົນກໍສາມມື້ເນາະ. ມື້ນີ້ກໍຊິຫຼົກກ້າໄວ້ພີ່ນ້ອງເອີຍ. ມື້ອື່ນກໍຊິຈ້າງ ເພາະວ່າມັນບໍ່ໄດ້ກ້າເນາະ ກໍເລີຍເຊົາຢຸດຈ້າງກ່ອນ. ສາວນິງກໍໄດ້ມີໂອກາດອັດຄລິບ ກ້ອງກໍອາດຊິບໍ່ຊັດປານໃດເດີພໍ່ແມ່ພີ່ນ້ອງເອີຍ. ສາວນິງປູກຜັກເນາະ ແລ້ວກໍດອກໄມ້ຂອງສາວນິງ ດອກດາວເຮືອງ. ກ້ອງກໍອາດຊິສັ່ນ ອາດຊິສະເທືອນເນາະ ເພາະວ່າມັນບໍ່ໄດ້ກັນສະເທືອນນະ ອາດຊິດ້າຍຕາຈັກໜ່ອຍ. ກໍມີຜັກອັນນັ້ນເນາະ ອັນນີ້ເປັນຜັກຄະນ້າທີ່ສາວນິງຂໍມານຳສາວຫຼ້ານ້ອຍເນາະ ແມ່ນ້ຳຄິງ. ນາສາວນິງກໍຊິຕິດຮິມເຊເນາະ. ອັນນີ້ກໍຊິເປັນໝາກຖົ່ວເນາະ ເປັນຄຸມໝາກຖົ່ວ ໝາກຖົ່ວ ໝາກແຕງ ໝາກເຂົ້າໂພດເນາະ ແລ້ວກໍໝາກເຂືອ. ໝາກແຕງກໍຊິເປັນຜັກນະພີ່ນ້ອງ. ໄປເບິ່ງຕອນສາວນິງກິນເຂົ້າເຊົ້າເນາະ ຕອນສາວນິງເຮັດແກງກິນເຂົ້າເຊົ້າ. ນີ້ກໍເປັນອາຫານເຊົ້າຂອງສາວນິງເນາະ ກ້ອຍຫອຍ ຫອຍກໍເກັບຢູ່ນານີ້ແຫຼະ. ອາຫານຫວານໆເນາະ ໄປນົວໄປ. ໜ້ອຍໜຶ່ງພໍ ນີ້ ເຂົ້າຂົ້ວເນາະ ໝາກຖົ່ວລົງໄປເນາະ ໝາກພິກ ປາແດກລົງໄປ. ຫອມນ້ຳລາຍໄຫຼຂະໜາດ. ຊີມກ່ອນ. ແລ້ວກໍໃສ່ນ້ຳຕານໜ້ອຍໜຶ່ງ ໄວ້ແມ່ໃຫ້. ບັກນາວບໍ່ພໍເນາະ ໃສ່ລົງໄປ. ນ້ຳລາຍໄຫຼ. ໃສ່ຖ້ວຍຢູ່ນະ. ແລ້ວກໍຊິມີຕຳໝາກຖົ່ວເນາະ ຕຳໝາກຖົ່ວເຮົາກໍປຸງແດ່ແຫຼະ ເຮົາຢາກເຂົ້າແຮງ. ຕຳໝາກຖົ່ວບໍ່ໄດ້ຈົ່ງເດ້ ຊີກຕຳໝາກຖົ່ວກ່ອນ. ອ້າຍຊ້ຳຕາມື້ນີ້ ທ້ ເພີ່ມງາອອກໄປ ເພື່ອຄວາມຫອມເນາະ. ຢາກແຮງນະ ຢາກແຮງນະ ຢາກກິນເຂົ້າແຮງ. ໂອ້ ສຽງກົບ ບໍ່ຢາກໃຫ້ເວົ້ານຳຄວາມຫິວເຂົ້າແຮງ ເບິ່ງກໍຮູ້ເນາະວ່າຫິວເຂົ້າຫັ້ນນະ. ເຄັມເຄຍ ແບ່ງໄວ້ຕົວນີ້. ໄປ ໄປເບິ່ງຕອນເຮົາກິນເຂົ້າ. ກັບເຂົ້າເນາະ ກ້ອຍຫອຍ ຕຳໝາກຖົ່ວ ແລ້ວກະແຈ່ວ. ບັນຍາກາດເນາະ ບັນຍາກາດຮິມເຊ. ບັນຍາກາດກໍຊິປະມານນີ້ເນາະ. ກິນເຂົ້າເດີ ກິນເຂົ້າ ງ່າຍເນາະ. ວ່າໄດ້ຍິນບໍ່ກິນຂຽດ ລູກກູຄືດັງກົບຢູ່. ເຈົ້າແຕງເມືອບ້ານ ກິນແລ້ວກໍຊິລົງໃຫ້ດຳນາຄືເກົ່າເລີຍເນາະ. ໂອ້ຍ ໂອ້ຍ ຮ້ອນອີ່ຫຼີ. ແຊບ ກ້ອຍຫອຍແຊບ. ໂອ້ຍ ໃຈເຢັນໆເດ້ໝໍນີ້ ເອົາໄດ້ກໍກ້ວຍບາດນີ້. ແມ່ນກິນບໍ່? ໄສ້ກອກ. ມີປີກນີ້ມັນຈະຄັກເນາະ ກ້ອຍຫອຍເນາະ. ບໍ່ໄດ້ປູກພິກ. ປູກບໍ່ທັນໃຫຍ່ ພິກກະຍັງເປັນຕົວນ້ອຍໆຢູ່. ດີໃຈ ດີໃຈເນາະ ກ້ອຍຫອຍເນາະ. ຕົວບັກນາວຊິອີກຄືກັນ ເຮົາໝາກສົມກັນນີ້. ມີແຕ່ເປືອກມັນ ເປືອກໃຫຍ່ມັນຫອມ. ເປືອກມັນກໍສົມ. ເຜັດບໍ່ເຕີ ຕຳບັກຫຸ່ງ ຕຳຕົວະ ຕຳບັກຫຸ່ງເຜັດ. ບໍ່ຢາກ ບໍ່ໄດ້ກິນ. ເອົາເຜັດ. ຍາມໜາວນະ ຜູ້ໃດກໍຂີ້ມູກເກືອກໆຢູ່. ຕ້ອງກິນຂອງຢາກ ຕ້ອງຢາກຫາເນາະ ຫອຍຢູ່ນາມີອະ ເກັບມາກ່ອນ. ໝາກຖົ່ວປູກກໍເກັບມາຕຳເນາະ ແຕ່ບໍ່ທັນເກີດ ຄົນເຈົ້າຂອງ ອັນນີ້ຊື້ເອົາ ຊື້ເອົານຳຄົນ ຂ້າງສວນເນາະ ຂ້າງນາ. ແມ່ຫົວໃຈໄດ້ຈະວ່າບໍ່ມາກິນເຂົ້າ. ເອີ້ນນະເບິ່ງເຂົ້າ. ແມ່ກິນເຂົ້າ. ນີ້ ເອົາໃຫ້ກິນ ເອົາໃຫ້. ຕອນນີ້ສາວນິງກໍອີ່ມແລ້ວ ເອົາເປັນວ່າຜູ້ໃດມັກຄລິບນີ້ ຢ່າລືມກົດໄລກົດແຊໃຫ້ສາວນິງເດີ. ເປັນຄລິບແລກຂອງສາວນິງເນາະ ສາວນິງກໍອາດຊິແບບວ່າ ເວົ້າບໍ່ເກັ່ງປານໃດນະ ເວົ້າຜິດບ່ອນໃດກໍຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງຫຼາຍໆເດີ. ສະບາຍດີ.